ສະບາຍດີໝົດທຸກໆທ່ານ. ລຸຍງານມື້ນີ້ສອງງານເລີຍ ເຊົ້າວັນທີ 6 ນີ້ ລົງໄປບໍລິສັດແກ້ວດີວິເສດ ເຕີມນ້ຳລ້າງລົດ 24 ຊົ່ວໂມງເຮົາ ແຕ່ເຊົ້າເລີຍ ແຕ່ 6 ໂມງ ໄປປຶກສາຫາລືກັບທີມງານ ກັບລູກນ້ອງ ວ່າເຮົາຊິມີວິທີປ້ອງກັນຈັ່ງໃດກັບແຮງກະແທກເຂົ້າມາຊຸດນີ້ ກ່ຽວກັບບັນຫາສົງຄາມແຜ່ລາມໄປທົ່ວໂລກເນາະ. ຕົນກະນ້ຳມຸກນ້ຳມັນນີ້ຂຶ້ນແລ້ວ ອີກບໍ່ດົນເດີ ສິນຄ້າກໍຊິຂຶ້ນຕາມມາໂລດໃດ໋. ບັດນີ້ເດ້ ມັນຊິມາເວົ້າເຖິງການຈັດການ ການບໍລິຫານຂອງແຕ່ລະຮ້ານ ແຕ່ລະທຸລະກິດກິດຈະການຂອງໃຜຂອງມັນເນາະ ວ່າຊິມີວິທີຮັບມືແກ້ໄຂຈັ່ງໃດໃຫ້ມັນຢູ່ລອດປອດໄພ. ສິ່ງສຳຄັນເຮົາກໍຕ້ອງຮ່ວມມືຮ່ວມແຮງຮ່ວມໃຈກັນ ຈັບມືກັນ ກອດກັນໃຫ້ແໜ້ນ ເພື່ອໃຫ້ມັນໄປລອດປອດໄພຫັ້ນນະ. ບໍ່ວ່າຈະເປັນການຂົນສົ່ງ ການດຳລົງຊີວິດ ຕ້ອງໄດ້ໃຊ້ສະຕິປັນຍາໄດ໋ບາດນີ້ ວິທີຂອງໃຜຂອງມັນ. ສ່ວນຂ້າພະເຈົ້າລາວກໍຊິໃຊ້ສູດເກົ່າແຫຼະ ເພາະວ່າມີຊ່ວງໜຶ່ງຫັ້ນເດ້ ທີ່ໄລ່ຕັ້ງແຕ່ໂຄວິດມາ ແລ້ວກໍມາຊ່ວງໜຶ່ງກໍນ້ຳມັນຂາດເນາະ ແຄນ ມັນແພງ ຢູ່ທີ່ວ່າຜູ້ຫົວໜ້າແຕ່ລະບໍລິສັດ ແຕ່ລະກິດຈະການທີ່ມີວິທີຈັດການແນວໃດ ກໍຂຶ້ນກັບສີມືຂອງໃຜຂອງມັນລະໄດ໋. ບາດນີ້ມາວັດກັນໄດ້ເນາະ ວ່າຜູ້ໃດມັນຊິຢູ່ລອດ ຜູ້ໃດມັນຊິໄປລອດ ຜູ້ໃດຊິເຈັງ ກໍຮູ້ໃນຍາມນີ້ແຫຼະ. ແຕ່ນີ້ລາຄາພືດຜັກສິນຄ້າຂ້ອຍນີ້ ກໍຟັງໆຕາມຕະຫຼາດ ຕາມແມ່ຄ້າເພິ່ນສັ່ງເນາະ ເພາະວ່າເຮົາບໍ່ຄ່ອຍມີຜົນກະທົບຫຍັງດອກ ເພາະວ່າຂ້ອຍໃຊ້ຕົ້ນທຶນທີ່ຕ່ຳ ບໍ່ໄດ້ໃຊ້ຕົ້ນທຶນທີ່ສູງ ບໍ່ໄດ້ໃຊ້ປຸ໋ຍເຄມີ ບໍ່ໄດ້ໃຊ້ປຸ໋ຍຢູເຣຍຫຍັງ ຂ້ອຍໃຊ້ແຕ່ຂີ້ໄກ່ ຂີ້ໝູ ແລ້ວກະຂີ້ງົວເນາະ ມາໃນການຜະລິດນີ້ ຄ່ອນຂ້າງທີ່ຈະຕ່ຳ ເພາະວ່າມັນບໍ່ຄ່ອຍມີຜົນກະທົບຫຍັງຫຼາຍດອກ. ເປັນກຳລັງໃຈໃຫ້ກັນເດີ ໃນຍາມນີ້ ສູ້ໆນຳກັນເນາະ ລອງເບິ່ງ ມັນຊິຈົບໄວ ຈົບຊ້າ ມັນກໍຂຶ້ນຢູ່ພຸ້ນແຫຼະ ທາງສົງຄາມເຂົາພຸ້ນແຫຼະ. ສົງຄາມຈົບໄວກໍຊິແລ້ວໄວນະ. ລຸຍງານແຕ່ເຊົ້າເລີຍມື້ນີ້ ສອງງານ ລູກຄ້າກໍອໍເດີພືດຜັກເຂົ້າມາເລື້ອຍໆ. ດຽວໄປຢ້ຽມຢາມອ້າຍນ້ອງຢູ່ລຸ່ມອີກນີ້.